ຈີນ ແລະ ລາວຮ່ວມມືກັນເພື່ອການພັດທະນາ ແລະ ສົ່ງເສີມການລົງທຶນດ້ານອຸປະກອນ ແລະ ການຜະລິດ, ການຄ້າ ແລະ ການຂົນສົ່ງ, ປະກອບສ່ວນເຂົ້າໃນການພັດທະນາທີ່ມີຄຸນນະພາບສູງຂອງຂໍ້ລິເລີ່ມ ໜຶ່ງແລວທາງ ໜຶ່ງເສັ້ນທາງ. ວັນທີ 19 ພຶດສະພານີ້ ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະແນກການຄ້າແຂວງຫູໜານ, ອົງການປົກຄອງເມືອງຫ້ວຍຮົວ ສາທາລະນະລັດປະຊາຊົນຈີນ ໄດ້ຈັດກອງປະຊຸມສົ່ງເສີມການລົງທຶນດ້ານອຸປະກອນ ແລະ ການຜະລິດຂອງແຂວງຫູໜານ ເມືອງຫ້ວຍຮົວ ສູ່ອາຊຽນ 2026 ໂດຍມີທ່ານ ສິນລະພາກອນ ພູມະໄຊສີ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ສີເຜິ້ງກວ້າງ ສະມາຊິກຄະນະກຳມະການພັກ ແລະ ຮອງຫົວໜ້າພະແນກການຄ້າແຂວງຫູໜານ, ທ່ານ ວັງຟູ ຮອງເລຂາທິການໃຫຍ່ລັດຖະບານ ປະຊາຊົນເທດສະບານຫ້ວຍຮົວ ພ້ອມດ້ວຍນັກທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນອີກໜຶ່ງກິດຈະກຳສົ່ງເສີມການລົງທຶນດ້ານອຸປະກອນການຜະລິດ, ການຄ້າ ແລະ ການຂົນສົ່ງ ຕາມຂໍ້ລິເລີ່ມ ໜຶ່ງແລວທາງ ໜຶ່ງເສັ້ນທາງ ໂດຍສຸມໃສ່ຫົວຂໍ້ການເພີ່ມທະວີມິດຕະພາບ, ການສົ່ງເສີມການຮ່ວມມື ແລະ ການບັນລຸການພັດທະນາແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ເປັນເວທີສົນທະນາ ແລະ ແລກປ່ຽນບົດຮຽນການຄ້າການລົງທຶນລາວ ແລະ ຈີນ ທີ່ສຳຄັນເພື່ອຈັບຄູ່ທຸລະກິດທີ່ຊັດເຈນລະຫວ່າງລັດຖະບານ ແລະ ວິສາຫະກິດຂອງຫູໜານ ແລະ ລາວ, ເປັນການກະຕຸ້ນທີ່ແຂງແຮງເຂົ້າໃນການຮ່ວມມືຢ່າງເລິກເຊິ່ງລະຫວ່າງສອງພາກພື້ນໃນການຜະລິດອຸປະກອນການຄ້າ ແລະ ການຂົນສົ່ງ ແລະ ການລົງທຶນດ້ານອຸດສາຫະກຳ ເພື່ອການປະກອບສ່ວນເຂົ້າໃນການພັດທະນາທີ່ມີຄຸນນະພາບສູງຂອງຂໍ້ລິເລີ່ມ ໜຶ່ງແລວທາງ ໜຶ່ງເສັ້ນທາງ. ທ່ານ ສິນລະພາກອນ ພູມະໄຊສີ ກ່າວວ່າ ການສົ່ງເສີມຂະບວນການອຸດສາຫະກຳໃຫ້ຫ້າວຫັນ ຕ້ອງການຊັບພະຍາກອນອຸດສາຫະກຳໃຫ້ມີຄຸນນະພາບສູງ ແລະ ການສະໜັບສະໜູນດ້ານເຕັກໂນໂລຊີທີ່ກ້າວໜ້າ. ເຊິ່ງໂຄງການທາງລົດໄຟຈີນ-ລາວ ໄດ້ສ້າງຂົວທີ່ແຂງແກ່ນສຳລັບການຮ່ວມມືດ້ານເສດຖະກິດ ແລະ ການຄ້າລະຫວ່າງສອງປະເທດ. ລັດຖະບານລາວຈະສືບຕໍ່ປັບປຸງສະພາບແວດລ້ອມທາງທຸລະກິດໃຫ້ດີທີ່ສຸດ ແລະ ຍິນດີຕ້ອນຮັບວິສາຫະກິດແຂວງຫູໜານມາລົງທຶນ ແລະ ພັດທະນາ, ແບ່ງປັນໂອກາດການພັດທະນາ, ຈະໃຫ້ການສະໜັບສະໜູນຢ່າງຄົບຖ້ວນສຳລັບວິສາຫະກິດທີ່ລົງທຶນໃນລາວ ແລະ ສົ່ງເສີມການຈັດຕັ້ງປະຕິບັດໃຫ້ມີປະສິດທິພາບ. ການແລກປ່ຽນເສດຖະກິດການຄ້າຂອງແຂວງຫ້ວຍຮົວ ແລະ ລາວ ໄດ້ສ້າງຮູບແບບທີ່ດີຂອງການສົ່ງອອກ, ກວມເອົາຜະລິດຕະພັນການຜະລິດອຸປະກອນ ເຊັ່ນ ຍານພາຫະນະພະລັງງານໃໝ່, ຜະລິດຕະພັນແສງອາທິດ ແລະ ເຄື່ອງຈັກກໍ່ສ້າງ. ໃນຂະນະທີ່ການນຳເຂົ້າສ່ວນໃຫຍ່ກໍແມ່ນຜະລິດຕະພັນກະສິກຳ ເຊັ່ນ ໝາກໄມ້ເຂດຮ້ອນ, ແປ້ງມັນຕົ້ນ ແລະ ການຮ່ວມກັນຂຽນບົດໃໝ່ໃນການຮ່ວມມືດ້ານເສດຖະກິດ ແລະ ການຄ້າລະຫວ່າງຈີນ ແລະ ລາວ.